ສະບາຍດີເດີແມ່ເຖົ້າ. ສະບາຍດີ ສະບາຍດີ. ເປັນແນວໃດ? ບໍ່ໄດ້ມາສອງສາມມື້. ເຮືອນກະຊິແລ້ວແຫຼະ. ແຕ່ດີໃຈແລ້ວລູກເອີຍ. ຊ່ຳນີ້ລະ ຊ່ຳນີ້ກໍດີໃຈເນາະ. ດີໃຈ ດີໃຈຢູ່. ດີໃຈແລ້ວ ໄດ້ຊ່ຳນີ້ ບໍ່ມີຄົນຊິຢູ່. ແຕ່ກີ້ຂ້ອຍບໍ່ໄດ້ມີເຮືອນເນາະ ກໍເບິ່ງເຮືອນນີ້. ໂອ້ ພໍດີຈຸກັນຄັກເນາະ ບັດນີ້ເນາະ. ຄັກໆ ນີ້ລະ. ເຫັນແລ້ວຄັກບໍ່ຊ່ຳນີ້? ຄັກແລ້ວ. ຄັກເນາະ ເພາະວ່າການຊ່ວຍເຫຼືອນີ້ມັນຫຼາຍໝ່ອງຫຼາຍບ່ອນອີ່ຫຼີ ເຮົາກໍໄດ້ ເພື່ອຊິໄດ້ເຂົ້າມາຫາຊຸເຈົ້າກໍອົດເອົາແດ່ເດີ ສູ້ໆ. ວ່າແຕ່ ທາງແມ່ເຖົ້ານີ້ໃຈຮ້ອນ ເຮົາເບິ່ງຄັກໜ້ອຍ. ໃຈຮ້ອນບໍ່ ຢາກຂຶ້ນເລີຍບໍ່ແມ່ເຖົ້າ? ຮະ? ໂອ້ຍ ຂ້ອຍກໍບໍ່ວ່າດອກແນວນັ້ນ. ອໍ ຢ້ານວ່າໃຈຮ້ອນຢາກຂຶ້ນເລີຍ. ແຕ່ວ່າຝາແຖບເຮົາພໍບໍ່? ຝາແຖບນະ ຍັງບໍ່ທັນໄດ້ແທກໄດ້. ເບິ່ງ ທັງເບິດ 12 ແຜ່ນໜ້າຈະພໍຢູ່ນະເຮົາວ່າ. 12 ແຜ່ນນີ້ ບໍ່ພໍກໍໃສ່ໝົດຕົວນີ້ແຫຼະ ໃສ່ເບິ່ງ. ໃສ່ເບິ່ງ. ແຕ່ວ່າປະຕູນີ້ເຮົາເຮັດເອົາກໍໄດ້ເນາະ ປາດໄມ້ມາເພື່ອເຮັດປະຕູນີ້ເດີ. ເຮົາຊິຊື້ເປັນສັງກະສີ ເອົາສັງກະສີກໍໄດ້ ໃສ່ສັງກະສີອັດປະຕູນຳບໍ່? ໃຫ້ຊື້ສັງກະສີອັດປະຕູໃຫ້ນຳອັນໜຶ່ງເດີ. ເນາະ ໃຫ້ຊຸເຈົ້າເຮັດເພື່ອໃຫ້ລາວແດ່ເດີ. ປາດໄມ້ມາເປັນນິ້ວຊ່ຳນີ້ແຫຼະ. ເຮັດເພື່ອພັງປະຕູອັນໜຶ່ງເນາະ ເຮົາເຮັດແບບ ເພາະວ່າເຮັດຊ່ຳງົບເຮົາມີເນາະ. ເອີນາ ແມ່ນ. ຖ້າເຮົາຊິເຮັດງາມຫຼາຍ ງົບມັນຊິບານເດ້ບັດນີ້ ບານປາຍອອກໄປເລື້ອຍໆເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງເບົາຫຼ້າກະຊິໄດ້ມາຕິດຕາມເບິ່ງເຮືອນເນາະ ຂອງແມ່ເຖົ້າໄທເນາະ ພີ່ນ້ອງເນາະ. ກຳລັງເຮັດຢູ່ ຊ່າງເພິ່ນກະຖ້າເບົາຫຼ້າເນາະ ເບົາຫຼ້າກະຄາວຽກ. ຫຼັງຈາກນັ້ນເນາະ ກະຊິມາສອບຖາມເພິ່ນວ່າມີຫຍັງແດ່ ມັນບໍ່ພໍເນາະ ພີ່ນ້ອງເອີຍ. ນີ້ ເອົາ ພຸ້ນ ມື້ນີ້ຊ່າງກໍນັ່ງເຕັມເລີຍເນາະ. ສະບາຍດີເບິດສູ່ຄົນເນາະ. ສະບາຍດີ. ສະບາຍດີ ສະບາຍດີ. ຄືວ່າເລື່ອງຂອງເຮືອນກໍຍັງບໍ່ພໍເນາະ. ຍັງບໍ່ພໍ. ດຽວເຮົາຊິສອບຖາມເບິ່ງວ່າບໍ່ພໍຫຍັງ. ເອົາ ສະບາຍດີເດີແມ່ເຖົ້າ. ສະບາຍດີ ສະບາຍດີ. ເປັນແນວໃດ? ບໍ່ໄດ້ມາສອງສາມມື້. ເຮືອນກະຊິແລ້ວແຫຼະ. ແຕ່ດີໃຈແລ້ວລູກເອີຍ. ຊ່ຳນີ້ລະ ຊ່ຳນີ້ກໍດີໃຈເນາະ. ດີໃຈ ດີໃຈຢູ່. ດີໃຈແລ້ວ ໄດ້ຊ່ຳນີ້ ບໍ່ມີຄົນຊິຢູ່. ແຕ່ກີ້ຂ້ອຍບໍ່ໄດ້ມີເຮືອນເນາະ ກໍເບິ່ງເຮືອນນີ້. ໂອ້ ພໍດີຈຸກັນຄັກເນາະ ບັດນີ້ເນາະ. ຄັກໆ ນີ້ລະ. ເຫັນແລ້ວຄັກບໍ່ຊ່ຳນີ້? ຄັກແລ້ວ. ຄັກເນາະ. ກັບພໍດີມື້ນີ້ທັງຊິໃຫ້ທັງຊ່າງເພິ່ນໄລ່ເບິ່ງສັງກະສີ ແລ້ວກະໄລ່ເບິ່ງໄມ້ ມັນບໍ່ພໍໂຕໃດແດ່ເດີ. ເຈົ້າ. ແລ້ວເຮົາກໍຊິເອົາງົບປະມານທາງເອື້ອຍລິຊາຄືເກົ່າເນາະ. ເຈົ້າ. ແຕ່ວ່າເຮົາກໍຕ້ອງໂທໄປປຶກສາເພິ່ນອີກວ່າມັນບໍ່ພໍອີ່ຫຍັງ ມັນຫຍັງແດ່ຫັ້ນນະເນາະ. ເຈົ້າ. ແລ້ວຄືຕອນນີ້ ເຈາະນ້ຳບາດານເຈົ້ານີ້ ມັນກໍຖືກຢູ່ 5 ລ້ານແລ້ວແມ່ນບໍ່? ເຈົ້າ. ນີ້ລະ ເພາະວ່າຄືງົບແຕ່ລະອັນນີ້ ທີ່ຈິງນີ້ເຮົາໄລ່ ເຮົາຄິດວ່າມັນພໍ ເພາະວ່າເຈົ້າວ່າຢາກໄດ້ເສົາວ່າຊີ້ເນາະ ເຮົາກໍຕ້ອງໄປດຶງໄປຊື້ປູນແມ່ນບໍ່? ຢາກເທເສົາວ່າຊີ້ ປົກກະຕິເຮົາວ່າຊິຊື້ເສົາຕັ້ງໃຫ້ເຈົ້າ ເຈົ້າຢ້ານແມ່ນບໍ່? ຂ້ອຍຢ້ານ. ຫັ້ນ ເຮົາກໍດຶງມາຊື້ປູນ ທີ່ເຮົາໄລ່ງົບມັນພໍແລ້ວ. ເຈົ້າ. ເຮົາຕ້ອງໄປຊື້ປູນນີ້ ປູນກໍບໍ່ພໍອີກນີ້ແມ່ນບໍ່? ຫັ້ນ ບໍ່ພໍແລ້ວກໍຊັກຫຼັງວິດໜ້າ ຊັກໜ້າວິດຫຼັງຢູ່ງົບກໍເນາະ. ເຮົາກໍຕ້ອງຂໍໂທດຂໍອະໄພ ບາງເທື່ອເຮົາຄິດໄລ່ແລ້ວ ຄິດວ່າມັນພໍ ມັນກໍຍັງບໍ່ພໍ ຄືວ່າແປ້ນນີ້ເນາະ. ແປ້ນນີ້ຍັງຂາດຢູ່ໝຸ່ງ 10 ກວ່າແຜ່ນພຸ້ນໃດ ແມ່ນບໍ່ແລະ? ດຽວເຮົາຊິໃຫ້ທາງຊ່າງເພິ່ນໄລ່ເບິ່ງຮຽບຮ້ອຍ. ຮະ? 11 ແຜ່ນ. ອໍ ຂາດອີກ 11 ແຜ່ນ. ທັງປານລົມປານຊາຍແລ້ວໄດ້ລວມ. ປານຊາຍ ຍັງຂາດຢູ່ແຜ່ນລະ 80 ເນາະ. 10 ແຜ່ນກໍ 800,000 ແຜ່ນລະ 80 ແມ່ນເນາະ. ມ່ນລະເນາະ 10 ແຜ່ນກໍ 8 ແສນ 11 ແຜ່ນອີກ ມັນຖືກເທົ່າໃດ ສອງແປດ ມັນຖືກຢູ່ລ້ານປາຍເນາະ ລ້ານກັບ 40 ພັນ ລ້ານກັບ 40 ພັນ ແຕ່ວ່າບາດນີ້ ເນຍ ງົບກໍຖືກໄປລ້ານໜຶ່ງອີກແຫຼະ ລ້ານກວ່າອີກແຫຼະ ແມ່ນບໍ່ແຫຼະ? ແລ້ວບາດນີ້ ຖ້າເກີດວ່າສຸເຈົ້າຊິໄປເຮັດເອງກັບອັນສັ່ງມານີ້ ມັນບໍ່ມີເນາະ. ແມ່ນ ບໍ່ມີແຫຼະ. ບໍ່ມີບໍ່ແປ້ນເຂົາຂາຍຊັ້ນນີ້? ບໍ່ມີ ມີແຕ່ໄປປາດເອົາໂລດ. ປາດເອົາ ພີ່ນ້ອງເອີຍ. ມີແຕ່ເຂົາຢາກເຮັດເຮືອນ. ແຖວນີ້ບໍ່ມີຄົນຂາຍແປ້ນຂາຍໄມ້ເນາະ. ບໍ່ມີ ຂາຍພາກແຊ່ໃຫຍ່ພຸ້ນ ທາງ ຊື້ກໍຊື້ແຕ່ພາກນັ້ນແຫຼະ ໃກ້ທາງຂອງເຂົາ. ຊື້ແຕ່ບ້ານອື່ນພຸ້ນ ເຂົາມາ. ຊຸມເຈົ້ານີ້ກໍໄດ້ເນາະ ເພາະວ່າໄມ້ເຮົາແຖວນີ້ມັນ ຊຸມເຈົ້າພາກັນເຮັດເບິດແລ້ວເນາະ. ໝົດແລ້ວ. ບໍ່ມີ. ມັນບໍ່ມີຊ້ຳ ຊຸມເຈົ້າກໍໄດ້ເນາະ. ບໍ່ມີ. ແລ້ວກໍເລີຍ ອັນບໍ່ມີໃຜຂາຍແປ້ນຂາຍໄມ້ເນາະ. ບໍ່. ເຂົາບໍ່ໄດ້ຂາຍເລີຍໃນບ້ານນີ້ ເຂົາເຮັດເຮືອນໂລດ. ມີແຕ່ສັ່ງມາທີ່ອື່ນ ປາດເອົາເອງເນາະ. ຄັນມີໄມ້ກໍປາດເອົາເອງ. ອ້າວ ແລ້ວບາດນີ້ ດຽວພີ່ນ້ອງກໍຊິຖາມກ່ອນວ່າ ທ່ານ ອັນໄມ້ນີ້ມັນຊິມີບໍ່ນີ້? ມີດອກໄມ້. ມີ ຊິໄປລົງເບິ່ງຢູ່ຫ້ວຍນາ ໄມ້ຄ້າງຍັງກົກໜຶ່ງ. ໂອ້ ໄມ້ໃຜນີ້ຫະ? ໄມ້ນຳເອົາໄປຕອນ ຂໍນຳເຂົາແລ້ວ ຂໍນຳເຂົາ. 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 ເຮົາຕ້ອງເສຍເງິນເພີ່ມບໍ່ນີ້? ເສຍກະຂໍນຳເຂົາກະບໍ່ຫຼາຍດອກ. ຕົ້ນເທົ່າໃດນະ? ປະມານຕົ້ນໜຶ່ງກະ ແສນນີ້ແຫຼະ. ຕົ້ນລະແສນ. ຕົ້ນລະແສນນັ້ນແຫຼະ ຂໍນຳເຂົາ. ເຂົາຂາຍມັນຊິເວົ້າກະແພງ ເພາະວ່າເຮົາຂໍນຳເຂົາ. ເຮົາຂໍນີ້ ເຂົາກໍບໍ່ເວົ້າດອກ. ຕົ້ນລະແສນ ແລ້ວບາດນີ້ບ່າວຫຼ້າກໍຊິອອກທຶນໃຫ້ເດີ. ກໍຫາລູກຫາຫຼານຄືຊຸມເຈົ້ານີ້ແຫຼະ ຊ່ອຍລາວແດ່ເນາະ ງົບມັນກໍບໍ່ຫຼາຍເດີ. ກໍຊິອອກທຶນໃຫ້ນ້ຳມູກນ້ຳມັນເນາະ ແລ້ວກໍແສນໜຶ່ງໄປຊື້ຕົ້ນໄມ້ແມ່ນບໍ່? ໄລ່ເບິ່ງດູ ສົມມຸດວ່ານ້ຳມັນນີ້ຈັກລິດ? ນ້ຳມັນນີ້ປະມານ 10 ລິດແລ້ວ. 10 ບໍ່ໄດ້. ລິດລະ 50. ວັນນີ້ເລກ 4 ເດ້. 50 ເປັນ 5 ແສນ 5 ແສນ. ເລກ 4 25 ພັນ. ກໍຊິໄລ່ເບິ່ງ ມັນກໍສ່ຳກັບໄປຊື້ໄມ້ເນາະ ຊື້ໄມ້ໄປຊີ້ເນາະ 5 ແສນ 5 ແສນ 6 ແສນເທິງຄ່ານະເນາະ 6 ແສນລະບາດນີ້. ລິນດຳໄດ້ 5 ລິດ ລິດເທົ່າໃດ? ລິດເທົ່າໃດ? ລິນດຳຈັກລິດເທົ່າໃດ? ສະນະກະອອກໄປຂ້າງນອກນຳກັນເນາະ ໄປຈ່າຍຢູ່ຂ້າງນອກເນາະ. ແລ້ວມີຄົນໃດຄົນໜຶ່ງອອກໄປ ແລ້ວກໍຊື້ສັງກະສີມາພ້ອມເດີ. ນີ້ມັນບໍ່ພໍ ຫຼານລະຄືຊຸມເຈົ້ານີ້ແຫຼະ. ແມ່ນໆ. ໄປແດ່ເດີ. ຂີ່ລົດຈັກໄປກໍຕ້ອງຊິໃສ່ນ້ຳມູກນ້ຳມັນໃຫ້ອີກເດ້ບັດນີ້. ກໍພໍດີ ມື້ອື່ນນີ້ຖ້າຊຸມເຈົ້າເອົາລົດໄຖໄປເນາະ ກໍຊິຊື້ນ້ຳມູກນ້ຳມັນໃຫ້ ແລ້ວກໍເອົາຫີນເອົາຊາຍຕົວນັ້ນເອົາຂຶ້ນມາພ້ອມເດີ. ເອົາມາໃສ່ພ້ອມເດີ ແລ້ວກໍມາເທເລີຍ ເພາະວ່າປູນເຮົາມີແລ້ວເນາະ. ເອົາຊັ້ນເນາະ ດຽວເຮົາຊິໄປໄລ່ເບິ່ງງົບປະມານກ່ອນເນາະ ເຮົາກໍຊິດຶງມາໃສ່ເນາະ. ອັນນ່າ ກໍເອົາຕາມນີ້ເນາະ. ຊຸມເຈົ້າກໍຟ້າວຢາກເຮັດໃຫ້ມັນແລ້ວແມ່ນແຫຼະ. ເອົານະ ໃຫ້ມັນແລ້ວ. ແມ່ນແຫຼະ ຟ້າວຢາກຈ່າຍເງິນໃຫ້ຊຸມເຈົ້ານຳແດ່ ເຮົາກໍໄດ້ ເພາະວ່າຈັກຊິວ່າຈັ່ງໃດເນາະ 2-3 ວັນນີ້ເຮົາບໍ່ໄດ້ມາ ກໍເຮົາຄາວຽກເນາະ ພີ່ນ້ອງເອີຍ. ທາງຫຼ້າກໍໄດ້ ເພາະວ່າມື້ອື່ນນີ້ກໍຍັງຄາຍໄດ້ ມື້ອື່ນນີ້ ມື້ອື່ນນີ້ຊິໄປຍົກຍໍເຮືອນຢູ່ທາງອັນນະພຸ້ນອີກ ຊຸມເຮົາກໍໄດ້ ຢູ່ບ້ານອັນນ່າ ບ້ານອາລາງ ຮູ້ບໍ່? ບ້ານອາລາງ. ໂອ້. ນັ້ນແຫຼະ ຊ່ວຍທາງສາວລີ ສາວລີກໍໜ້າຈະເປັນຄົນບ້ານອັນນີ້ແຫຼະ ມາ. ແຕ່ຄົນທ່າພະຢີນະ ຄົນອັນນັ້ນ ຜົວມັນຕະ ຜົວມັນບໍ່ຢູ່ ບໍ່ຢູ່. ຫັ້ນເດ ຊຸມເຈົ້າກໍໜ້າຈະຮູ້ເນາະ ນີ້ ເພາະວ່າການຊ່ວຍເຫຼືອນີ້ມັນຫຼາຍໝ່ອງຫຼາຍບ່ອນອີ່ຫຼີ ເຮົາກໍໄດ້ ເພື່ອຊິໄດ້ເຂົ້າມາຫາຊຸມເຈົ້າກໍອົດເອົາແດ່ເດີ ສູ້ໆ. ວ່າແຕ່ປີ ທາງແມ່ເຖົ້ານີ້ໃຈຮ້ອນ ເຮົາເບິ່ງຄັກໜ້ອຍ ໃຈຮ້ອນບໍ່ຢາກຂຶ້ນເລີຍແມ່ນບໍ່ແມ່ເຖົ້າ? ບໍ່ວ່າດອກ. ຮະ? ໂອ້ຍ ຂ້ອຍກໍບໍ່ວ່າດອກແນວນັ້ນ. ອໍ ຢ້ານວ່າໃຈຮ້ອນຢາກຂຶ້ນເລີຍ. ແຕ່ວ່າຝາແຖບເຮົາພໍບໍ່? ຝາແຖບນະຍັງບໍ່ທັນໄດ້ແທກໄດ້. ເບິ່ງ ທັງເບິດ 12 ແຜ່ນໜ້າຈະພໍຢູ່ນະເຮົາວ່າ. ໂອ້. 12 ແຜ່ນນີ້ ບໍ່ພໍກໍໃສ່ໝົດຢູ່ນີ້ແຫຼະ ໃສ່ເບິ່ງ. ໃສ່ເບິ່ງ. ແຕ່ວ່າປະຕູນີ້ເຮົາເຮັດເອົາກໍໄດ້ເນາະ ປາດໄມ້ມາເພື່ອເຮັດປະຕູນີ້ເດີ. ເຮົາຊິຊື້ເປັນສັງກະສີ. ເອົາສັງກະສີກໍໄດ້. ໃສ່ສັງກະສີອັດປະຕູນຳບໍ່? ໃຫ້ຊື້ສັງກະສີອັດປະຕູໃຫ້ນຳອັນໜຶ່ງເດີ. ເນາະ ໃຫ້ຊຸມເຈົ້າເຮັດເພື່ອໃຫ້ລາວແດ່ເດີ. ປາດໄມ້ມາເປັນນິ້ວຊ່ຳນີ້ແຫຼະ. ເຮັດເພື່ອພັງປະຕູອັນໜຶ່ງເນາະ ເຮົາເຮັດແບບ ເພາະວ່າເຮັດຊ່ຳງົບເຮົາມີເນາະ. ເອີນະ ແມ່ນ. ຖ້າເຮົາຊິເຮັດງາມຫຼາຍ ງົບມັນຊິບານເດ້ບັດນີ້ ບານປາຍອອກໄປເລື້ອຍໆເນາະ. ພີ່ນ້ອງເອີຍ ອັນນີ້ກະຊ່າງກະໃຄແດ່ ແຕ່ເປັນລູກຫຼານເຈົ້າຂອງເອງເນາະ. ແມ່ນ. ເຮົາຂ້າແມ່ເຖົ້າເອງນີ້ ຊ່ອຍລາວຫັ້ນແຫຼະ ເຮົາກະງົບມັນບໍ່ຫຼາຍເນາະ ເຮົາງົບຫຼາຍ ເຮົາຢາກໃຫ້ຊຸມເຈົ້າອີກ ຄ່າເຊົ່າຄ່າສ້າງ. ແມ່ນ. ອັນນີ້ກະຕ່າງຢາກຊ່ອຍລາວຫັ້ນແຫຼະ ຊຸມເຈົ້າກະເປັນລູກເປັນຫຼານກະແຮງຢາກຊ່ອຍລາວລະຫວາ. ແມ່ນ ຊ່ອຍ ແຕ່ມັນບໍ່ມີທຶນ. ເອີ ນັ້ນແຫຼະ ເຮົາກະທຶນບໍ່ຫຼາຍ ກະເລີຍຍັງວ່າແບ່ງຫາເຫື່ອຫາແຮງຊຸມເຈົ້າຫັ້ນແຫຼະເດີ. ຕ່າງອັນນ່າ ຕ່າງຈ້າງຕ່າງວານນີ້ແຫຼະ ຈັກຊິເຮັດແນວໃດເນາະ. ເຂົາວ່າຈະເຮັດຊື່ໆ ຊຸມເຈົ້າກະບໍ່ເຮັດອີກບາດນີ້ ແມ່ນບໍ່ແລະ? ຫັ້ນ ມັນຄາວຽກ ຫາຄາວຽກ ເຮັດຊື່ໆ ກະເຮົາກະບໍ່ມີເງິນຊິເຮັດໃຫ້. ເອີ ນີ້ແຫຼະ ບໍ່ມີທຶນຮອນແລ້ວຊິເຮັດ. ເຂົ້າໃຈ ເຂົ້າໃຈ. ບາດນີ້ຊຸມເຈົ້າຕ້ອງເຂົ້າໃຈ ເຮົານີ້ງົບກະບໍ່ຫຼາຍອີກບາດນີ້ ແມ່ນບໍ່ແລະ? ແມ່ນ. ກະຕ່າງຈ້າງຕ່າງວານຄືເຮົາເວົ້າແຫຼະເດີ. ເອົານີ້ແຫຼະ ຄືເຂົ້າໃຈກັນເນາະ ມັນເນາະ. ເອີ ເຂົ້າໃຈແລ້ວ. ໜ້າຈະໃຫ້ຊຸມເຈົ້າເຂົ້າໃຈຄືແນວນັ້ນນັ້ນແຫຼະ ເພາະວ່າຜູ້ເພິ່ນຊ່ອຍກະ ເພາະວ່າເພິ່ນກະຊ່ອຍສ່ຳເພິ່ນມີ. ແມ່ນ. ເພາະວ່າອີກຢ່າງໜຶ່ງ ການຊ່ອຍເຫຼືອນີ້ ຊ່ອຍເຫຼືອໃນຍຸກສົງຄາມເນາະ ເພິ່ນກະລະມັດລະວັງເລື່ອງເງິນເລື່ອງຄຳ. ໂອ້ ບໍ່ແມ່ນວ່າເພິ່ນຊິໄດ້ມາຕະຫຼອດ ກະຄືເຮົານີ້ແຫຼະ ຫາຢູ່ຫາກິນແມ່ນບໍ່ແຫຼະ? ຄືຢູ່ຕ່າງປະເທດກະ ເພິ່ນກະຄືຄົນລາວເຮົານີ້ແຫຼະເນາະ ແຕ່ວ່າເຊື້ອສາຍລາວເຮົາ ແຕ່ວ່າຄົນອາເມລິກາເນາະ ຄືທາງເອື້ອຍລິຊາ ແລ້ວກະພໍ່ໆແມ່ໆ ອັນນ່າ ພໍ່ເພິ່ນແມ່ເພິ່ນເນາະ ກະບໍ່ແມ່ນວ່າຄົນມີເນາະ ພໍ່ຕູ້ແມ່ຕູ້ທັງຫຼາຍກະຢູ່ອາເມລິກາກະໃຊ້ເງິນລະມັດລະວັງໃດ໋ ຊ່ວງນີ້ເຮົາກະບໍ່ຮູ້ວ່າວິກິດມັນຊິເກີດອີ່ຫຍັງຂຶ້ນເນາະ ບໍ່ຮູ້ວ່າສົງຄາມມັນຊິໄປຍືດເຍື້ອແບບໃດແມ່ນບໍ່? ເຫັນບໍ່ ຊຸມື້ນີ້ມັນສົ່ງຜົນກະທົບໄປເບິດເລີຍ. ແມ່ນ. ທາງລາວເຮົາກະນ້ຳມັນຈາກລິດໜຶ່ງ ອັນນ່າ 20 ພັນແມ່ນບໍ່? 22 ພັນເນາະ. ແມ່ນ. ປາເຂົ້າໄປລິດ 50 50 ແລ້ວກະຊວນໜຶ່ງໃຫ້ 50 ປາຍເລີຍ. ຫັ້ນເດ ກະຊວນນ້ຳມັນລົດໄຖ. ຫັ້ນ. ເຮົາກະນີ້ແຫຼະຊິເຮັດໃຫ້ແລ້ວໄວໆ ແລ້ວໄວໆ ກະຊິໄປຊື້ນ້ຳມັນລົດໄຖເຮັດ. ເອີ ນັ້ນແຫຼະ ເຂົາວ່າຊຸມເຈົ້າຢາກເບີກເລີຍ ຊື້ນ້ຳມັນກະຢ້ານບໍ່ທັນ ເຮົາກະຊິໃຫ້ເລີຍພາຍໃນ 3 ລ້ານຫັ້ນກະໄດ້ ເຮົາຊິໄລ່ເບິ່ງງົບປະມານກ່ອນເດີ. ຢ້ານນ້ຳມັນມັນຂຶ້ນເລີຍ. ໂອ້ ພໍໄດ້ 20 ລິດ. ເອີ ວ່າຈັກ ມັນຊິລົງກະບໍ່ລົງແລ້ວ. ບໍ່ລົງແລ້ວ ມັນຊິຂຶ້ນໄປເລື້ອຍໆ ຊຸມເຈົ້າຊື້ໄວ້ທັນໂລດຫັ້ນເດີ. ເຮົາຢາກເຮັດເລີຍ ຊັ້ນແມ່ນແຫຼະ ມື້ອື່ນຈັດການເລີຍໃຫ້ມັນລຽບຮ້ອຍ ແລ້ວກະພາເອົາເງິນໄປຊື້ນ້ຳມັນ. ໄວ້ນີ້ຈະໄດ້ເງິນຊື້ນ້ຳມັນໄວ້ ພໍບໍ່ພໍກະມີສ່ຳນັ້ນ ຊື້ສ່ຳນັ້ນ ເຮັດສ່ຳນັ້ນລະ. ເອີ ຄ່ອຍໆເຮັດໄປນີ້ແຫຼະເນາະ ຊື້ໄວ້ແມ່ນຄວາມແຫຼະ. ບໍ່ ນ້ຳມັນແຕ່ກີ້ກັນ ແຕ່ກີ້ລິດໜຶ່ງກະ 40 ປາຍ. ທີ່ຕອນອ້າຍມາມື້ນັ້ນ ກະຕອນເຮົາເລີ່ມເຮັດ ອັນນີ້ໃຫ້ມັນຂຶ້ນ 42 42 ແລ້ວ. ອັນນີ້ 40 ເທົ່າໃດແຫຼະ? 50 ແຫຼະ. 50 ແລ້ວກະຊວນ 50 ປາຍແລ້ວກະຊວນ. ໂອ້ຍ ເຮົາວ່າຈັ່ງໃດແລ້ວ ແລ້ວ ນີ້ ໂອ້ ແຮງໄດ້ເງິນຊິເຮັດໃຫ້ມັນແລ້ວ. ເອົາ ຊັ້ນນະກະ ຄັນຢ້ານນ້ຳມັນມັນຂຶ້ນເພີ່ມອີກ ຊັ້ນນະ ເຮົາກະຊິໄລ່ເບິ່ງງົບປະມານແລ້ວ ເຮົາຊິຈ່າຍໃຫ້ຕອນເອົາອອກໄປເລີຍເດີ. ໃຫ້ຊຸມເຈົ້າໃຫ້ມັນໄດ້ນ້ຳມັນກັນ ຢ່າງໜ້ອຍກະໄດ້ ຊື້ເລີຍ. ຊື້ເລີຍເລີຍ. ບໍ່ໃຫ້ເຫຼືອຈັກກີບໄປຊື້. ເອີ ເອີ ສະນະພາວ ໂອ້ ແມ່ນແຫຼະ ຂໍໂທດນຳ ເຮົາຄາວຽກອີ່ຫຼີ ຄາຄົນລົ້ມຄົນຕາຍຫັ້ນແຫຼະ ເຮົາເວົ້າຫັ້ນເດີ. ບໍ່ເປັນຫຍັງເນາະ. ໂອ້ຍ ສົງສານຊຸມເຈົ້າຢູ່ດອກ ຈັກຊິເຮັດຈັ່ງໃດເນາະ. ລຳບາກນະ ເຮັດນາປີນີ້ ສີ່ຄົນ. ນ້ຳມັນແພງ. ນ້ຳມັນແພງເນາະ ນາກະນ້ຳຖ້ວມອີກບັດເນາະ. ອໍ ນ້ຳຖ້ວມ ນ້ຳຖ້ວມຕາກາບ. ນີ້ຮ່ອງເຮົາໃນນາຮ່ອງ. ເອີ ນ້ຳມັນຫຼາຍ. ນ້ຳມັນຫຼາຍເດ້ ແຕ່ກີ້ບໍ່ເຄີຍຖ້ວມນາເຮົາ ພັດດຽວນີ້ 2-3 ປີຂຶ້ນມາ ເລີ່ມແຕ່ 2019 ນີ້ຖ້ວມ. ມັນຖ້ວມຂະໜາດເລີຍນະ. ຖ້ວມຈົນ ປໍ ຕາກາກະຖ້ວມໝົດ. ນີ້ນ້ຳຮອດເອີກ ມັນຂຶ້ນມາທີ່ພຸ້ນນະ. ແລ້ງແຄ້ນແລ້ວບ້ານເຈົ້ານີ້ ຍາມແລ້ງກະຈະບໍ່ມີນ້ຳໃຊ້ຊີ້ເນາະ. ຍາມຖ້ວມ ຖ້ວມ ນ້ຳ ໂກນນ້ຳ ແລ້ງແຄ້ນເນາະ. ຫັ້ນກະເຮັດເຮືອນ ອ້າຍຖາມຕອນນັ້ນວ່າ ອັນກະຊິຊື້ນ້ຳມັນ ອັນບໍ່ໄດ້ເຮັດເຮືອນນີ້ ແຮງຊິບໍ່ມີນ້ຳມັນເຮັດນາແລ້ວເປັນ. ບໍ່ມີບ່ອນຮັບຈ້າງ ບໍ່ຮັບຈ້າງ ບໍ່ໄປນຳຊ່າງກະ ມັນບໍ່ພໍຫຼາຍ ໄປເຮັດເຮືອນໃຫຍ່ກະເຮັດບໍ່ເປັນ ຫັ້ນຊ່ຳນີ້ກະເຮັດໄດ້ຢູ່ ພັດເຂົາຈ້າງກະ ເຮົາກະບໍ່ມີທຶນເນາະ. ເອີ ບໍ່ມີທຶນຊິເຮັດ. ເອີ ແມ່ນແຫຼະ ແມ່ນແຫຼະ. ອັນນີ້ກະ ເຄື່ອງບໍ່ມີຂອງ ອັນນີ້ກະເຮັດທຳມະຊາດ. ເອີ ເຮັດທຳມະຊາດ ເຮັດຕາມນາຈຳເປັນເນາະ. ຕັດເອົານັ້ນແຫຼະ. ເອີ ແລ້ວອັນນັ້ນ ໂອ້ຍ ຊ່າງໃຫຍ່ເຂົາເຮັດແບບເຊາະແບບນັ້ນ. ເອີ ເຂົາເຮັດ. ແມ່ນໆ ເຂົ້າໃຈຊຸມເຈົ້າຢູ່ດອກ. ອັນນັ້ນ ອັນເຮືອນ ເຮົາກະໄດ້ ເຮັດແລ້ວ ເຮົາເຮັດນະ ເອົາພວກເຮົາສີ່ຄົນເຮັດບໍ່ໄດ້ ອັນເຮືອນໃຫຍ່ນັ້ນເຮັດຊ່ຳນີ້ນັ້ນໄດ້. ເຮັດໄດ້ ເຮົາບໍ່ມີເຄື່ອງ ເຮົາບໍ່ມີເຄື່ອງອີກ ເນາະ. ຢ່າງກະ ເອີ ເອົາ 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 ສູ້ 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 ສູ້ໄປ ຈັກຊິວ່າຈັ່ງໃດ ທາງເຮົາກະຊ່ອຍສ່ຳເຮົາມີເນາະ. ແມ່ນ. ຜູ້ໃຫຍ່ຊ່ອຍກະຄືເຮົາເວົ້າແຫຼະ ເພິ່ນກະລະມັດລະວັງເລື່ອງເງິນເລື່ອງຄຳເນາະ ແຕ່ລະຜູ້ແຕ່ລະຄົນ ເພື່ອຊິໄດ້ເງິນ ອັນນ່າ ເອົາມາຊ່ອຍເຫຼືອ ຄືທາງແມ່ເຖົ້ານີ້ກະບໍ່ແມ່ນຂອງງ່າຍພີ່ນ້ອງເອີຍ. ແມ່ນ. ເງິນເນາະ ເພິ່ນໃຈບຸນອີ່ຫຼີໃດ ໃຈກຸສົນອີ່ຫຼີໃດ ຈັ່ງຊ່ອຍເຮັດນີ້ເນາະ. ເອີ. ຖ້າວ່າ ຖ້າເພິ່ນບໍ່ໃຈບຸນໃຈຫຍັງນີ້ ໂອ້ຍ ພີ່ນ້ອງເອີຍ ຢ້ານແມ່ເຖົ້າກໍບໍ່ໄດ້ຢູ່ ທາງແມ່ເຖົ້າເພິ່ນກໍໄດ້ ຈັກຊິເຮັດຈັ່ງໃດເນາະ. ເອົາ ສະນັ້ນກໍຂໍໃຫ້ເພິ່ນໄດ້ບຸນກຸສົນຫຼາຍໆ ທາງອັນຜູ້ໃຫຍ່ ກໍທາງເອື້ອຍລິຊາ ແລ້ວກໍທັງພໍ່ທັງແມ່ເພິ່ນ ທັງພໍ່ຕູ້ແມ່ຕູ້ເນາະ ໃຫ້ເພິ່ນຢູ່ດີມີແຮງ ບຸນຄ້ຳນຳສູ່ເນາະ ທີ່ຊ່ອຍເຫຼືອໃນເຂດນີ້ກໍໄດ້. ໂອ້ຍ ພີ່ນ້ອງເອີຍ ເຮົາກໍສົງສານທາງຊ່າງນີ້ ກໍຈັກຊິເຮັດຈັ່ງໃດ ແຕ່ວ່າງາມຢູ່ເນາະ ອອກມາແບບຊີ້ກໍໂອເຄຊັ້ນນະ. ເອົາຕາມນີ້ແຫຼະເນາະ. ຍັງຂາດອີກ 11 ແຜ່ນ 11 ແຜ່ນກໍຊິໄດ້ໄປຊື້ເນາະ ຊື້ນ້ຳມັນມາເຮັດເອົາແຜ່ນ ເພາະວ່າເຮົາຊິຊື້ເລີຍມັນກໍບໍ່ມີໃຜຂາຍໃຫ້ເຮົານະ. ບໍ່ມີໃຜຂາຍ ມີແຕ່ບ້ານອື່ນພຸ້ນ. ແຕ່ວ່າມີແຕ່ ຕິດທ່າເມືອງທອງບໍ່ໄດ້ ແຕ່ດອນຊາດ ແຕ່ດອນຊາດ ດອນຊາດ. ໂອ້ ກໍເຮົາສັ່ງນະ ເຮົາສັ່ງກໍເປັນທິດສອງທິດ. ສະນັ້ນກະອອກໄປນຳກັນເລີຍເນາະ ເຈົ້າ ໄລ່ຫຼັງກັນອອກໄປ ຫຼືວ່າເຮົາອອກກະ ຊຸມເຈົ້າຢາກອອກນຳຫຼັງກະໂທຫາເຮົາເດີ. ແມ່ນ ບາງເທື່ອເຮົາກໍຕ້ອງແວະທາງອັນຄອບຄົວອື່ນອີກ. ເຮົາບໍ່ລະ ອັນເຮົາກໍເຮັດບອກໃຫ້ຈອງກັບ ດຽວເຮົາຊິຂຽນເບີໄວ້ ແລ້ວກະເຈົ້າອອກໄປແລ້ວກະໂທຫາເຮົາເດີ. ແມ່ນ ອັນນີ້ກໍມາຕິດຕາມເບິ່ງນີ້ແຫຼະພີ່ນ້ອງເອີຍ ມັນບໍ່ພໍ ແລ້ວກໍຊິໄປເລີຍ. ຊິໄປເລີຍເນາະ. ໂອເຄ ຈັກໜ່ອຍພີ່ນ້ອງເອີຍ. ເອົາ ດຽວເຮົາຊິສອບຖາມເບິ່ງທາງແມ່ເຖົ້ານີ້ອີກເດີ. ກໍຊິມາແຈ້ງຂ່າວດີເພິ່ນເດີ ພີ່ນ້ອງເອີຍ. ກະຖ້າມັນບໍ່ພໍກະຊິໄດ້ເອົາເງິນທາງອັນເອື້ອຍອ້າຍເພິ່ນຊ່ອຍຊື້ກະຖັງອັນຫຍັງຫັ້ນແຫຼະໃຫ້ເດີ. ອັນສົມທົບໃສ່ກັບສ້າງນຳນັ້ນແຫຼະເນາະ. ຖ້າມັນບໍ່ພໍກໍຊິຂໍຂອດໃຫ້ເຈົ້າເດີ. ເນາະ ກະພໍດີທາງອັນເອື້ອຍອ້າຍເພິ່ນຢູ່ທາງອັນອາເມລິກາເດີ. ເຈົ້າ. ເພິ່ນກໍຊ່ອຍຊື້ກະຖັງໃຫ້ເດີ. ພຸ້ນແຫຼະ ເຮົາຊິມາມອບໃຫ້ເຈົ້າເດີ. ເຈົ້າ. ກະຖັງ ກະຕິກເນາະ ກະຕິກນ້ຳເນາະ. ເປັນຈັ່ງໃດ ດີໃຈຢູ່ບໍ່ຊະ? ດີໃຈຢູ່ແລ້ວ. ກໍອອກມາສົມທົບມາ 100 ພີ່ນ້ອງເອີຍ. ເຈົ້າ. ເນາະ ສົມທົບມາໃຫ້ເຈົ້າ 100 ແລ້ວວາລະກະຊິມອບໃຫ້ເຈົ້າ ເອົາໄວ້ຊື້ອັນຖັງໃຫຍ່ ແຕ່ເຫັນນະກະພຸຍ ອັນນ່າ ພຸຍຂຽວໆຫາ. ຖ້າເຂົາມາກະໃຫ້ເຈົ້າຊື້ເດີ. ແລະກະອີກ ມັນເຫຼືອອີກສ່ວນໜຶ່ງກະໃຫ້ເຈົ້າບິແບ່ງໃສ່ກັບອັນເຮືອນ ຢ້ານມັນບໍ່ພໍເດີ. ມັນບໍ່ພໍໂຕໃດກະ ອັນ ເຮົາກະຊິມອບໃຫ້ເຈົ້າແຫຼະ ໃຫ້ເຈົ້າບິແບ່ງໃສ່ເດີ. ເນາະ ພຸ້ນແຫຼະ ບັດແລະເຮົາຈະຊິມາມອບເດີ. ເຈົ້າ. ເລື່ອງອັນນ່າ ກະຖັງນ້ຳ ແລ້ວກະທີ່ເພິ່ນຝາກຊື້ເນາະ. ເຮົາກໍຊິມອບເລີຍເດີ. ເອົາ ນັ້ນແຫຼະ ອົດເອົາ. ແມ່ ເຂົາບໍ່ໃຫ້ເປີດໄດ້ ບໍ່ໃຫ້ເປີດກໍວ່ານີ້ແຫຼະ ເຂົາວ່າເຮັດແລ້ວ. ເຈົ້າມັນມາພຸ້ນແຫຼະ. ເອົາ ໂອເຄ ມີແຕ່ວ່າ ອັນນ່າ ຕັ້ງໃຈສູ້ຕໍ່ໄປບາດນີ້ ໄດ້ແລ້ວແຫຼະ ຊ່ຳນີ້ເນາະ. ເຈົ້າ. ນ້ຳກໍໄດ້ແຫຼະ ດີມົກດີໃຈນຳ. ແຕ່ເກົ່າກໍລາວກໍໄປຫາບບັກໄກ່ແມ່ນລູກສາວເຈົ້າ. ຫາບນ້ຳຈົນຕາຍ. ບໍ່ບາບກໍບຸນທີໜຶ່ງລູກເອີຍ. ດີໃຈນຳ ດີໃຈເດີ ແລ້ວບາດນີ້ ໄດ້ຊ່ຳນີ້. ເລື່ອງນ້ຳກະທາງອັນຜູ້ໃຫຍ່ເພິ່ນກໍເວົ້າຢູ່ພີ່ນ້ອງເອີຍ ວ່າຊິແປງໃຫ້ທາງອັນຄຸ້ມທີ່ເພິ່ນບໍ່ມີນ້ຳນີ້. ເຈົ້າ. ຄຸ້ມນີ້ ຈັກຫຼັງຄາເຮືອນເພິ່ນບໍ່ມີບໍ່? ເພິ່ນກໍມາໃຊ້ນຳຊຸມເຈົ້າຢູ່ບໍ່ນ້ຳນີ້? ຮະ? ໝົດມື້. ຮະ? ໝົດຄຸ້ມມື້ນີ້ແຫຼະ. ດຽວນີ້ແຫຼະ. ໃຫ້ເພິ່ນໃຊ້ນຳເດີ. ຂ້ອຍບໍ່ຕິລູກ. ຄັນວ່າມັນລຸກໍພ້ອມກັນແປງ ຂ້ອຍວ່າ. ເຮົາກິນຢູ່ນີ້ແຫຼະ ເອົາຢູ່ນີ້ແຫຼະ. ກໍມາໃຊ້ບໍ່? ທາງຊ່າງກໍມາໃຊ້ເນາະ. ເຈົ້າ. ກໍມາໃຊ້ນຳເພິ່ນນີ້ແຫຼະເດີ. ແຕ່ວ່າເຈົ້າຂອງຄືລາວເດີ ຂອງລາວແຫຼະ ແຕ່ວ່າອັນນ່າໃຊ້ນຳກັນເດີ. ແຕ່ວ່າເປັນຫຍັງມາກະອອກໃສ່ລາວແດ່ ຊ່ອຍລາວເຮັດ ຫຼືວ່າແປງໃຫ້ລາວນຳແດ່ ອອກກັນນະ ຜູ້ຫ້າຜູ້ 10 ກໍໄດ້ດອກ ຊື້ທໍ່ມາແປງເນາະ. ເອົາ 10 ປາຍຄອບຄົວນີ້ມີແຕ່ໃຊ້ບ່ອນດຽວນີ້ແຫຼະ. ດຽວນີ້ຫັ້ນໃດ. ເດ້. ນັ້ນແຫຼະ ຍັງວ່າ 50 ປາຍຄອບຄົວ ຄືເພິ່ນຜູ້ໃຫຍ່ທີ່ວ່າເພິ່ນຊ່ອຍມານີ້ ເພິ່ນກໍດີມົກດີໃຈໃດ ເຫັນເຈົ້າໃຊ້ນ້ຳນຳກັນເບິດທຸກຄົນ ຄືນ້ຳນີ້ເພິ່ນກໍຕັ້ງໃຈຊ່ອຍແມ່ເຖົ້າຫັ້ນແຫຼະເນາະ ແຕ່ວ່າບໍ່ມີກະ ອັນ ຊຸມເຈົ້າກໍເປັນລູກເປັນຫຼານກໍໃຊ້ນຳລາວຫັ້ນແຫຼະ. ກໍໃຊ້ ໃຊ້ຢູ່ນີ້. ນ້ຳນີ້ກໍ ແຕ່ເວລາ ກໍດີໃຈສະບາຍແຫຼະ. ເນາະ ໃຊ້ນ້ຳບາດານ ມັນຂຶ້ນຫຼາຍບໍ່? ເຂົາວ່າເຈີບໍ່ມັນເລີຍໄດ້ນ້ຳນີ້ ຫຼາຍ ສູບກໍບໍ່ເບິດ. ບໍ່ເບິດ ຫັ້ນເດ້. ໂອ້ ກິນກໍໄດ້ເດ້ ຂ້ອຍກໍກິນມື້ນະຮະ. ຊຸມເຈົ້າເອົາໄປຕົ້ມກິນເດີ ບໍ່ຕ້ອງໄປຫານະ ໄປຫາ ດີກວ່າໄປຫາກິນນ້ຳບວກຄວາຍຮະ. ນ້ຳໂຕນີ້ມັນສະອາດຢູ່ແລ້ວນະ. ຄວາຍນັ້ນຕວກໝົດແລ້ວ. ນ້ຳໜອງສະອັນໃດ? ສະນັ້ນມາກິນນຳລາວນີ້ກໍໄດ້. ໂອ້ຍ ດີໃຈນຳ. ກໍຍັງກິນຢູ່ ແຕ່ໜ້າອັນຄວາຍເກືອກແຕ່ມື້ນັ້ນລະຈົນ ໂຕນີ້ກິນກໍໄດ້ນີ້ ຕົ້ມກິນ. ແມ່ນ. ຕົ້ມກິນ ຕອງເອົາເດີ ຕອງກໍໄດ້. ຖ້ານານໆໄປມັນກໍຊິອັນນັ້ນດອກ ມັນກໍຊິດີຂຶ້ນໄປເລື້ອຍໆ ມັນກໍໃສໄປເລື້ອຍໆດອກເນາະ ນ້ຳເນາະ. ແຕ່ວ່າບໍ່ໂຕນີ້ກໍມີໂຄງການວ່າຊິແປງໃຫ້ຢູ່ ແຕ່ວ່າເຮົາກໍບໍ່ຮູ້ວ່າງົບປະມານມັນແປງເທົ່າໃດຫັ້ນນະ. ເຮົາກໍຊິລຽກຜູ້ທີ່ວ່າໃຊ້ນ້ຳມາເດີ ມານັ່ງຄຸຍກັນວ່າຊິ ແຕ່ກີ້ນັ້ນ ຄຸມເຮົານີ້ກະໃສ່ບໍ່ໂຕນີ້ແຫຼະ ໂຄງການນີ້ແຫຼະ. ແຮງແນ່ນອນ ແຮງຂະໜາດ ແຮງຂະໜາດ ແຮງຂະໜາດ. ຄຸມພັກເບື້ອງນັ້ນກະຫົວໜຶ່ງ. ນັ້ນແຫຼະ. ພັກເບື້ອງເຮົານີ້ກະເສຍໝົດແລ້ວ. ພີ່ນ້ອງເອີຍ ທາງວາລາກະຊິນັດຊຸມເພິ່ນອອກໄປເອົາເຄື່ອງຂອງຢູ່ນອກພຸ້ນເນາະ. ສັງກະສີກໍຍັງຂາດອີກສີ່ແຜ່ນເນາະ ສີ່ແຜ່ນກໍພໍດີແລ້ວເລີຍ ແມ່ນວ່າຊ່າງ. ກັບເຈົ້າໂລດ. ອອກໄປກັບເຮົາເລີຍກໍໄດ້ເນາະ. ອັນນີ້ 16 ແຫຼະ ແຕ່ວ່າອັນນັ້ນ ລອງວັດເບິ່ງດູ ຢູ່ເທິງມາພຸ້ນ ແຕ່ເທິງມານີ້ ສັງກະສີນີ້ໄປວັດເບິ່ງດູ ຢ້ານບໍ່ຖືກກັນຫາ ມັນຊິຖືກບໍ່ 7 ຟຸດ. 7 ຟຸດ ວັດເບິ່ງດູ ຄັນບໍ່ຖືກກະມັດອອກ ເອົາໄປປ່ຽນເອົາກໍໄດ້. ຢາກໄດ້ 8 ແລ້ວ. ນັ້ນແຫຼະ. 8 ຟຸດ ມັນບໍ່ຢາກເຖິງປານໃດ ມັນບໍ່ຢາກຄົມ 7 ຟຸດ. ເອົາໄປວັດເບິ່ງດູຫາ ແລ້ວຂຶ້ນໄປວັດເບິ່ງດູ ແລ້ວກໍມັດກັນນະ ແບກເອົາໄປໃໝ່ກໍໄດ້ເນາະ. ໄດ້. ໂອເຄ ໃຫ້ເຈົ້າແບກເອົາໄປໂລດ ເຮົາຊິໄປປ່ຽນໃຫ້. ມັນກໍໄປວັດເບິ່ງດູ ຖ້າບໍ່ພໍກໍປ່ຽນໃຫ້ໃໝ່ ບໍ່ຍາກດອກພີ່ນ້ອງເອີຍ. ໂອ້ຍ ຫົວໜ້າຈັກໄປໃສ ວ່າຊິເວົ້າກັນ ຢ້ານມັນ ຈັກຟຸດຕົວນະ? 8 ຟຸດ ພໍດີນີ້ 8 ຟຸດດອກ 2 ແມັດ ຫຼາຍຟຸດແຕ່ລະແມ່ ມັນມີຟຸດອັນນັ້ນນີ້ ແຕ່ລະ 2 ຟຸດ 3 ຟຸດ 4 ຟຸດ. ເອົາມາວັດເບິ່ງດູສາ 2 ແມັດຕົວນະ. ຕົວນີ້ ເອົາ ນີ້ ຈັບສັງກະສີນີ້ຂຶ້ນໄປວັດເລີຍໂລດນີ້ ເນາະ. ມັນງ່າຍກວ່າ ຖ້າມັນພໍບັດຊິ ເຮົາກໍບໍ່ຕ້ອງຖືອອກໄປ. ນີ້ເອົາແຜ່ນໜຶ່ງເອົາຂຶ້ນໄປໃຫ້ເຂົາໃສ່ເບິ່ງດູ. 7 ຟຸດກໍພໍດີແລ້ວ ກໍຖືກແຫຼະຫາ. ເອົາ ວັດ ນີ້ ສັງກະສີນີ້ຂຶ້ນໄປໃສ່ໂລດຫາ. ໂອ້ຍ ເຮົາວ່າພໍດີແລ້ວສັງກະສີນີ້. ນີ້ ຕົວນີ້ 7 ຟຸດ ເບິ່ງດູມັນຊິພໍບໍ່? ຕົວນີ້ 7 ບໍ່ແມ່ນບໍ່? ບໍ່ແມ່ນພໍດີບໍ່ຫາ? ພໍດີແລ້ວ. ເອົາຫຍັບລົງໄປອີກ. ເອົາລົງ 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 ຊ່ຳນີ້ ພໍດີບໍ່? ໄດ້ເນາະ. ໄດ້ບໍ່? ໄດ້. ມັນໄດ້ບໍ່? ບໍ່ໄດ້ ບໍ່ໄດ້ແລ້ວ 7 ຟຸດນີ້ພໍດີ. ນີ້ 7 ຟຸດຕົວນີ້ 7 ຟຸດບໍ່ນີ້? ຮັກ ຍັງບໍ່ໄດ້ ມັນກໍພໍດີນີ້. ຫຼືວ່າແນວໃດ? ແລ້ວແຕ່ຊຸມເຈົ້າດອກ ເຮົາວ່າຕົວນີ້ກໍພໍດີ ຖ້າວ່າຊິອອກໄປກໍຊຸມເຈົ້າກໍຕ້ອງແບກ ຊິເອົາແບບໃດ? ນີ້ຢາກໄດ້ 8 ຟຸດ ນີ້ຢາກໄດ້ ປ່ຽນບໍ່ແຫຼະ? ປ່ຽນແລ້ວໃຜຊິເປັນຄົນແບກອອກໄປບັດນີ້? ມັນຕ້ອງຖາມແບບຊີ້ໄດ໋ບັດນີ້. ແລ້ວເອົາເຮັດເບິ່ງດູ ເອົາ ຖ້າວ່າພໍດີ ເລື່ອນລົງມາອີກກໍໄດ້ ເອົາເດຫາ. ເດ ນີ້ ແລ້ວບັດນີ້ເຮົາກໍລົບເອົາ ສັງກະສີມາລົບເອົາອີກ. ແມ່ນ ຊ່ຳນີ້ກໍໄດ້ນະ. ຫັ້ນ ໄດ້ ໄດ້ ໄດ້. ຕ້ອງຊື້ໂຟມລົບເດ້ ມັນໃຫຍ່ ມັນກວ້າງ ມັນໃຫຍ່ ມັນກວ້າງ ຕ້ອງຊື້ໂຟມລົບ. ໄດ້ ໄດ້. ປະມານ 22 ໝົດເນາະ ລວມ 22. ຊື້ແນວລົບມາ. ໂອເຄ ດຽວອອກໄປແລ້ວກໍຊື້ຕົວລົບອອກມາເລີຍ. ຖ້າບໍ່ລົບກໍເອົາສັງກະສີ ແຕ່ຕົວສັງກະສີກໍໄດ້ ແຜ່ນລະອັນກໍໄດ້. ເອົາແຜ່ນລະແຜ່ນເນາະ. ແຜ່ນລະແຜ່ນ ເພາະວ່ານີ້ກໍເຮັດເປັນຕົວລົບໄດ້. ໄດ້. ເຮົາດຶງເຄັ່ງໆ ດຶງມານີ້. 22 ພໍດີ. ຄັນສັງກະສີ ໃສ່ສັງກະສີກໍ 22 ເນາະ. ຂາດອີກຈັກແຜ່ນ? ມີ 16 ຂາດຫົກ. ເອົາມາອີກຫົກແຜ່ນພໍຈົບເນາະ. ຫົກແຜ່ນ. ໂອເຄຊະ. ໃຫ້ລົບເລີຍ ສີ່ແຜ່ນກະປະມານໃຫ້ລົບເລີຍ ສີ່ແຜ່ນ ກໍລົບນະ ລົບນີ້ສີ່ແຜ່ນ. ອັນຕົວວ່າເດ້ ຕົວວ່າແບບ ສີ່ແຜ່ນ ແລ້ວກໍສັງກະສີລົງຕະພໍນຳແຫຼະ 16 ຍັງຫົກ. ຍັງຫົກແຜ່ນ. 92 ໂອເຄ 98 ເບື້ອງລະເກົ້າເດີ. ໄດ້ ໄດ້ ໄດ້. ເອົາ ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ພາຊຸມເພິ່ນອອກໄປຊື້ເຂົ້າຂອງເນາະ ແຕ່ວ່າຍັງບໍ່ຮູ້ລາຄາວ່າເຮົາຊິຊື້ຫຍັງແດ່ເນາະ ພີ່ນ້ອງເນາະ. ເອົາ ໂອເຄ ຄລິບນີ້ກະອັບເດດແຕ່ພຽງເທົ່ານີ້ເນາະ ພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ ຄລິບໜ້າ ພີ່ນ້ອງເອີຍ ວາລາກະຊິຊື້ເຂົ້າຂອງໃຫ້ຊຸມເພິ່ນເນາະ. ໂອເຄ ພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າ ວາລາກະຍັງຊິຢູ່ໃນນີ້ລະ ພີ່ນ້ອງເອີຍ ຊິຖ່າຍລະ ຖ່າຍຊຸມເພິ່ນເລັກໆນ້ອຍໆ ລະກະຊິໄດ້ອອກໄປເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງ.